ດີຕ້ອນຮັບເຂົ້າສູ່ລາຍການໝາກນັດພາລົມ ຫຼືວ່າ Pineapple Chit Chat. ໄດ້ຈຸ ເຮັດທ່າເມື່ອກີ້ບໍ່ແມ່ນຫຍັງໃດ ຢາກຈະໂຊເກີບ ເພາະວ່າມື້ນີ້ໃສ່ເກີບງາມມາ ແລ້ວກໍຊຸດມາຈາກແບບຈັງໂກ້ ແບບປ່າອີ່ຫຍັງກໍບໍ່ຮູ້ເນາະ. ໂອ້ຍ ບໍ່ໃຫ້ວ່າເລີຍເດີ ມື້ນີ້ອ້າຍໂຕໂຕ້ເປັນພິທີກອນຄົນດຽວ ເພາະວ່າຊິເຕັ້ນຄົນດຽວກ່ອນ. ມາເລີ່ມ ລາຍການເຮົາຫັ້ນນະ ແມ່ນລາຍການທີ່ເຮົາເຊີນດາລາ ແມ່ນ ສິນລະປິນ ນັກທຸລະກິດ ແລະກໍເຊເລັບໃນວົງການລາວນີ້ຂອງເຮົາຫັ້ນນະ ມາໂອ້ລົມ ແມ່ນ ເພື່ອທີ່ຈະມາອັບເດດເລື່ອງລາວ ແລະກໍແລກປ່ຽນບົດຮຽນຕ່າງໆ. ແມ່ນ ຈົບລະບໍ? ຈົບລະ ຈົບລະ. ກໍບອກໄດ້ເລີຍເນາະວ່າລາຍການຂອງເຮົານີ້ຄົບເຄື່ອງເລີຍເນາະ. ແນ່ນອນ ທຸກຄົນທີ່ເປັນຄົນທີ່ຢູ່ໃນກະແສຊ່ວງໄລຍະນີ້ ຜູ້ໃດທີ່ວ່າຖືກເວົ້າເຖິງຫຼາຍທີ່ສຸດ ແມ່ນ ກະແສຮອດຮິດແຮງ ເຮົາຈະເຊີນມາສຳພາດໃນລາຍການຂອງເຮົາ. ແລະອາທິດນີ້ຫັ້ນນະ ກໍບໍ່ແພ້ແບບອາທິດທຳອິດເລີຍ. ແມ່ນ ອຸ້ຍ ຫຼັງຈາກທີ່ວ່າເທບທຳອິດເນາະ ເຮົາໄດ້ອອກອາກາດໄປ ຮູ້ສຶກວ່າຫຼາຍຄົນນີ້ ອຸ້ຍ ກົດຫົວໃຈລັວໆໆໆ ກົດແຊແບບຖະຫຼົ່ມທະລາຍ ແບບ ໂອ້ໂຫ ແບບເຮົາຈົນຕ້ອງໄດ້ບອກວ່າເທບທີສອງນີ້ ເຮົາຕ້ອງເຮັດໃຫ້ມັນດີເທົ່າໆກັບເທບທີໜຶ່ງ. ແລະ ສະນັ້ນ ກະແສ ແມ່ນ ຂອງເຮົາຫັ້ນນະ ກັບແຂກຮັບເຊີນສອງທ່ານນີ້ນະ ແມ່ນ ສຸດຍອດເລີຍ. ວ້າວ ເພາະວ່າມັນມີແບບຈົບແບບແຟຊັ່ນໂຊໝາດໆນີ້ເອງຫັ້ນນະ. ແມ່ນ ບອກໄດ້ເລີຍວ່າເປັນກະແສທີ່ຮ້ອນແຮງ ຫຼັງຈາກທີ່ແຟຊັ່ນໂຊຈົບໄປເນາະ ໃນສອງໂຊນີ້ບອກໄດ້ເລີຍວ່າຫຼາຍຄົນນີ້ເວົ້າເຖິງຫຼາຍທີ່ສຸດ. ບາງຄົນກໍບອກວ່າ ໂອ້ຍ ຢາກດັງ ຢາກດັງ ສ້າງກະແສ ຈັ່ງຊີ້ ຢາກດັງສ້າງກະແສ ຈັ່ງຊີ້ນະ. ເພາະວ່າຫຼາຍຄົນນີ້ກໍຢາກຈະຮູ້ປະເດັນວ່າແມ່ນຄວາມຈິງບໍ່ ຫຼືວ່າຈະບໍ່ແມ່ນ. ມື້ນີ້ແຫຼະ ເຮົາຈະພາມາສຳພາດນຳກັນເນາະ ບໍ່ວ່າຈະເປັນໃຜໄປບໍ່ໄດ້ ນອກຈາກເມັນໂຟນເດີ ແລະ ຮ້ານແພັດຕີ້ເສີມຄວາມງາມ. ແລະພິເສດເນາະ ອ້າຍໂຕ້ ມື້ນີ້ເນາະ ທັງສອງທ່ານ ຫຼືວ່າສອງທີມທີ່ເພິ່ນໄດ້ເປັນກະແສຮອດຮິດກັນຢ່າງຮຸນແຮງ ທີ່ຄົນເວົ້າເຖິງຫຼາຍທີ່ສຸດ ທີ່ສຳຄັນເພິ່ນບໍ່ໄດ້ມາແຕ່ເຈົ້າໂຕເພິ່ນ ເພິ່ນພາທີມຂອງເພິ່ນມານຳ ເປັນ ແບຣນແອມບາສເດີ ແມ່ນ ເປັນນາງແບບ ແມ່ນ ແລະເປັນດີເຈນຳ. ແມ່ນ ບອກໄດ້ເລີຍວ່າມື້ນີ້ເພິ່ນຈະມາແກ້ຂ່າວ ຫຼືວ່າເພິ່ນຈະມາຍອມຮັບຄວາມຈິງ ເຮົາຈະຕ້ອງໄດ້ມາຟັງນຳກັນ ແຕ່ວ່າເຮົາຈະຕ້ອງໄດ້ມາຂຸດຄຸຍ ແມ່ນ ແຕ່ລະທີມ ບໍ່ແມ່ນມາພ້ອມກັນ. ມາພ້ອມກັນນີ້ຈະລົມບໍ່ຮູ້ເລື່ອງເນາະ ສະນັ້ນຕ້ອງໄດ້ມາແຕ່ລະທີມເລີຍ. ເຈົ້າ ສະນັ້ນຕອນນີ້ເຮົາມາຂຸດຄຸຍກັບທີມທຳອິດກັນກ່ອນເນາະ ຈະເປັນໃຜໄປບໍ່ໄດ້ ຂໍສຽງຕົບມືດັງໆ ຕ້ອນຮັບ ເມັນໂຟນເດີ. ຕອນນີ້ແຂກຮັບເຊີນຂອງເມັນໂຟນເດີມາຄົບເຊັດແລ້ວ. ວ້າວ ເຮົາຈະເລີ່ມຕົ້ນດ້ວຍນ້ອຍລັດສະໝີ. ໂດຍ ສະບາຍດີ ນ້ອຍລັດສະໝີ. ສະບາຍດີ ວິນລີ ວິລະວັນເດີ ເປັນນັກຮ້ອງ ແລະ ນັກສະແດງຈາກຄ້າຍກ້າວໜ້າເອັນເຕີເທນເມັນ. ສະບາຍດີ ໜຶ່ງ ຊຸບເປີວັນ ຜູ້ບໍລິຫານຄ້າຍເພງລາວພາຍເຣຄອດນະ. ສະບາຍດີ ບັນດິດ ລາຊະວົງ ດີໄຊເນີ ແລະ ກະເຈົ້າຂອງໂຮງເສື້ອເມັນໂຟນເດີ. ຕອນນີ້ເນາະ ເຮົາກໍໄດ້ຮູ້ຈັກກັບທຸກຄົນກັນໄປແລ້ວເນາະ ແຕ່ວ່າສຳຄັນໃນມື້ນີ້ມານີ້ເພື່ອຈະມາຂຸດຄຸຍ ມາຖາມຄວາມຈິງ. ມາຂຸດ ມາຂຸດ ມາຄຸຍເນາະ ມາຂຸດ ມາຄຸຍ ມາເຈາະລົງປະເດັນເນາະ ອ້າຍໂຕໂຕ້ເນາະ ມີຫຼາຍຂ່າວທີ່ເປັນກະແສ ເປັນແບບກະແສແບບສຸດໆ. ແມ່ນ ຮູ້ສຶກວ່າອ້າຍໂຕໂຕ້ນີ້ຢາກຮູ້ແຮງ ຕອນຢູ່ຫ້ອງແຕ່ງໜ້ານີ້ ເຈາະ ແມ່ນ. ສະນັ້ນຕອນນີ້ເຮົາບໍ່ຊ້າ ເຮົາໄປນັ່ງລົມກັນເລີຍ ໄປຂຸດຄຸຍເລີຍເນາະ. ໂອເຄ. ເຈົ້າ ແລະຕອນນີ້ເນາະ ເຮົາກໍມານັ່ງຢູ່ນຳກັນແລ້ວ ແລ້ວກໍພ້ອມແລ້ວທີ່ຈະມາເຂົ້າຄຳຖາມແບບ ແມ່ນ ທີ່ເປັນປະເດັນຮ້ອນແຮງ. ອ້າຍໂຕ້ຈັດການເລີຍ. ດຽວຈະເລີ່ມຕົ້ນ ງານວຽງຈັນວາວແຟຊັ່ນວີກ ແມ່ນ ກໍຈົບແລ້ວ ແຕ່ຮູ້ສຶກວ່າແບບງານຈົບ ແຕ່ກະແສບໍ່ຈົບ. ຢາກຮູ້ຈັກແບບທີມງານນີ້ນະ ຮູ້ສຶກຈັ່ງໃດກັບກະແສທີ່ຍັງບໍ່ຈົບ? ແມ່ນ. ຈາກກະແສມັນເກີນຄາດ ຖ້າພວກເຮົາຄິດໄວ້ມັນເກີນຄາດຫຼາຍ ຖ້າຈະເປັນກະແສດີບໍ່ດີ ເຮົາກະແບບຍອມຮັບ ແຕ່ກະຮູ້ສຶກວ່າເກີນຄາດອີ່ຫຼີ. ຢ່າໄຫ້ເດີ ຕອບຄຳຖາມນາງງາມ. ຄືເວົ້າດ້ວຍຄວາມແບບຕື້ນຕັນໃຈ ຫຍັງປະມານນີ້ ຕື້ນຕັນໃຈ ຕື້ນຕັນໃຈ. ສະແດງວ່າທຳໃຈໄວ້ແລ້ວເນາະ. ທຳໃຈໄວ້ແລ້ວ. ມີການວາງແຜນກັນໄວ້ແລ້ວ. ກໍບໍ່ເຖິງຂັ້ນວ່າວາງແຜນ ແຕ່ວ່າດ້ວຍການທີ່ເຮົາເຮັດຫຍັງທີ່ມັນແປກໃໝ່ ເຮົາກໍຕ້ອງຍອມຮັບວ່າຜົນອອກມາມັນອາດຈະດີຫຼືບໍ່ດີ ເຮົາກໍຕ້ອງຕຽມໃຈຍອມຮັບໄວ້ແລ້ວ. ແຕ່ມັນກໍເກີນຄາດບໍ່? ເກີນຄາດ. ໃນທາງທີ່ດີຫຼືບໍ່ດີ? ມີສອງທາງ. ມີສອງທາງ. ສອງແງ່. ແຕ່ວ່າດີກໍຫຼາຍກວ່າບໍ່ດີ. ຈັ່ງໃດເພິ່ນກໍໄດ້ຕອບໄປດ້ວຍຄວາມຕື້ນຕັນໃຈໄປແລ້ວເນາະ. ຢ່າງງາມເລີຍ. ແລ້ວກໍອີກກະແສໜຶ່ງທີ່ວ່າຮອດແຮງຫຼາຍ ທີ່ວ່າຫຼາຍຄົນຫັ້ນເວົ້າປະນາມຫຼາຍເລີຍ ອັນນີ້ໄດ້ຍິນມາຫຼາຍ ວ່າກັອບປີ້ຫ້ອງເສື້ອດັງຈາກຢູໂຣບ ອັນນີ້ແມ່ນຄວາມຈິງບໍ່? ແຕ່ວ່າເລື່ອງກັອບປີ້ເນາະ ເຮົາຂໍອະທິບາຍຈັ່ງຊີ້ ກໍຄືວ່າ ການທີ່ເຮົາໄດ້ໄປຮຽນຮູ້ໄປເຫັນ ໂດຍ ການຮຽນຮູ້ມັນຄືການເອົາປະສົບການ ໂດຍທີ່ການໄດ້ ເຮົາໄດ້ໄປເບິ່ງ ເຮົາໄດ້ເບິ່ງຕາມ ມັນສຶກສາຕາມຂໍ້ມູນຕ່າງໆ ກໍຄືແມ່ນ ມັນ ອັນພວກນີ້ມັນມີມາຕັ້ງແຕ່ສະໄໝແຕ່ກີ້ມາແລ້ວ ແຕ່ວ່າຢູ່ບ້ານເຮົາມັນຍັງບໍ່ມີໃຜເຮັດ ແລ້ວເຮົາກໍເລີຍແບບວ່າຢາກຫາສິ່ງໃໝ່ໆໃຫ້ວົງການບັນເທີງ ແລະ ວົງການແຟຊັ່ນບ້ານເຮົາ. ເຈົ້າ. ອັນນີ້ມີເປັນຄວາມຕັ້ງໃຈຫຼັກໆທີ່ເຮົາຢາກເຮັດອອກມາ ແລ້ວກະອັນທີສອງແມ່ນ ຄັນເຮົາບໍ່ເຮັດ ມັນກໍຈະບໍ່ມີໃຜເຮັດ. ກໍເລີຍວ່າ ໂອເຄ ລົມກັບທີມງານວ່າ ເຮົາກ້າເຮັດບໍ່? ນັກສະແດງກ້າເຮັດບໍ່? ອ້າຍຂໍວ່າຄັນກ້າເຮັດ ເຮົາກໍ ຄັນເຮັດອອກມາ ເຮົາຂໍເຮັດໃຫ້ເຕັມທີ່. ວ້າວ. ແລ້ວສະແດງວ່າ ຄັນວ່າເຮົາເຮັດເຕັມທີ່ແລ້ວມີກະແສລົບຫຼືບວກ ສະແດງວ່າຄັນເຂົາເຈົ້າອິນກັບມັນ ສະແດງວ່າເຂົາເຈົ້າຕີບົດແຕກ. ກໍຮູ້ສຶກວ່າມື້ນັ້ນນີ້ຫຼາຍໆຄົນກໍແບບວ່າອິນໄປນຳເລີຍເນາະ. ຄ່ອນຂ້າງ. ໂອ້ ເບິດ ຂະໜາດອ້າຍໂຕ້ເບິ່ງໄລຟ໌ຄືນນີ້ ອ້າຍໂຕ້ຍັງຕາຄ້າງເລີຍ. ຕ່າງປະເທດນະ ເຫັນແບບ ເຮີ້ຍ ຕົກໃຈໄປໝົດເລີຍ. ຕົກໃຈ ຢາກເປັນຄົນທີ່ຢືນຢູ່ບ່ອນນັ້ນນຳແມ່ນບໍ່? ເຂົ້າປະເດັນກັນເລີຍນະ. ເຈົ້າ. ວ່າແບບກະແສທີ່ຮືຮາທີ່ສຸດຫັ້ນນະ ແມ່ນນາງແບບສອງຄົນໄດ້ຈູບກັນ. ໂດຍ ແມ່ນແລ້ວ. ຈູບກັນ. ມີຄວາມຄິດເຫັນແບບໃດ? ສຳລັບນ້ອຍກໍຄືເຮັດຕາມໜ້າທີ່ຈາກດີໄຊເນີວາງມາເນາະ. ອັນທຳອິດກໍຄືວ່າ ດີໄຊເນີຂໍມາວ່າ ອ້າຍມີຊີນຢາກໃຫ້ນ້ອງກັບດີເນາະ ທີ່ເພິ່ນບໍ່ໄດ້ມານຳ ສອງຄົນຫັ້ນ ສາມາດຫຼິ້ນແບບນີ້ໄດ້ບໍ່? ໃນຄາແຣັກເຕີນີ້ໄດ້ບໍ່? ເຮົາກໍນັ່ງພິຈາລະນາ ໂອ້ ເຮົານີ້ບໍ່ມີບັນຫາໃດ ເຮົາກໍໜ້າຈະ ເຮົາເຮັດໄດ້ເນາະ. ໂດຍ. ກໍເລີຍລົມ ແຕກເລີຍ. ໂດຍ. ໃນໜ້າທີ່ຂອງນັກສະແດງ ກໍເລີຍເປັນການທີ່ເຮົາກໍອາດຈະຊ້ອມແດ່ໜ້ອຍໜຶ່ງ ເພື່ອຈະໃຫ້ມັນຈະໄດ້ສົມຈິງ. ໂອ້ ມີການຊ້ອມອີກ. ຊ້ອມກໍສົມຈິງເນາະ. ຊ້ອມກໍໃຫ້ມັນສົມຈິງ. ສົມຈິງເລີຍ. ໂດຍ. ຕ້ອງຖາມວ່ານົວບໍ່? ຕ້ອງຖາມວ່ານົວບໍ່? ສະແດງວ່າວິນລີເຄີຍຜ່ານ. ເອີຍ. ຮູ້ວ່ານົວ. ຖາມວ່ານົວຫັ້ນແມ່ນນົວຫຼາຍເລີຍ ເພາະວ່າທຸກເທື່ອກ່ອນຊ້ອມຈູບແມ່ນຈະໄປກິນຕຳກັນມາທຸກເທື່ອ. ອັນນີ້ນອກຈາກວ່າຊ້ອມໃຫ້ແລ້ວ ອັນນີ້ກໍມີໂຄດໃຫ້ ແມ່ນ ແລ້ວນ້ອງໆເອງກໍພາກັນໄປລັກຊ້ອມອີກຕ່າງຫາກ ອີກສອງຄົນເພິ່ນ. ໂດຍ ບໍ່ມີຊ້ອມ. ສອງຄົນເຂົາເຈົ້າຈະແບບວ່າໄປນອນນຳກັນອີກ ນອນຢູ່ ເພື່ອໃຫ້ ອຸ້ຍ ແມ່ນແທ້ບໍ່? ອັນນີ້ອ້າຍບໍ່ຮູ້. ຄວາມຊິນເຄີຍ. ຄວາມຊິນເຄີຍ. ບໍ່ ເຂົາເຈົ້າເປັນໝູ່ກັນຢູ່ແລ້ວ ເປັນສ່ຽວກັນ. ພວກເຮົາເປັນໝູ່ທີ່ສະໜິດກັນມາແຕ່ດົນແລ້ວ ມັນກໍເລີຍ ມັນລຶ້ງທີ່ຈະຫຍອກກັນ ທີ່ຈະແບບໃດກໍໄດ້ຫັ້ນນະ ຫຼິ້ນ. ໂດຍ. ແບບໃດກໍໄດ້. ແບບໃດກໍໄດ້ ຫຍອກກັນແບບໝູ່ ແບບວ່າເປັນຄົນສະໄໝໃໝ່. ໂດຍ. ແຕ່ນ້ອຍທີ່ຮືຮາທີ່ສຸດຫັ້ນນະ ຄົນຢາກຮູ້ວ່ານ້ອຍຫັ້ນນະ ຍິງກໍໄດ້ ຊາຍກໍດີ ອັນນີ້ແມ່ນແທ້ບໍ່? ຕອບເລີຍ ນ້ອຍ ຕອບເລີຍ ຕອບເລີຍ ຕອບເລີຍ. ອັນນີ້ອ້າຍກໍຢາກຮູ້ຄືກັນ ວິນລີກໍຢາກຮູ້ ອັນນີ້ກໍຢາກຮູ້. ຄືໃນຊັອດນີ້ກໍຄືບໍ່ເຄີຍໂຊຢູ່ໃສມາກ່ອນ ແລະເປັນຍ້ອນແບບນີ້ແດ່ ທີ່ວ່າຄົນອື່ນກໍຊິເຫັນວ່າ ເອີຍ ເປີດພາບວ່າເປີດໂຕເປັນໂຕຕົວເອງບໍ່ ທີ່ວ່າມາໂຊອອກມາແບບນີ້ ຄົນອື່ນເຫັນແລ້ວແມ່ນມັກແນວໃດຫັ້ນນະ. ແຕ່ວ່າຄວາມເປັນຈິງກໍຄືນ້ອຍກໍມັກຜູ້ຊາຍ ແຕ່ກໍຫຍອກຫຼິ້ນໄດ້ຢູ່. ເດ້ ເຫັນບໍ່? ມາແບບໃດ? ຊັດເຈນເດ້ນີ້ນະ. ແຕ່ກໍຫຍອກຫຼິ້ນມ່ວນໄດ້ ໂດຍ ໂດຍ. ເລ່ນໄດ້ ແຕ່ວ່າບໍ່ໄດ້ເອົາແທ້ແມ່ນບໍ່? ບໍ່ໄດ້ເອົາແທ້ບໍ່? ອ້າຍກໍຕົກໃຈເບິດ ໂອ້ ໃຈສະຫຼາຍເລີຍ ອ້າຍກໍ ໂດຍ. ໜຸ່ມໆຫຼາຍຄົນອົກຫັກເລີຍເນາະ. ບັດນີ້ໄປເຄຍປະເດັນເລື່ອງອັນນ່າ ຍິງຮັກຍິງແລ້ວ ແຕ່ວ່າສາວນ້ອຍເພິ່ນກໍຄອນເຟີມແລ້ວ ເພິ່ນວ່າເພິ່ນກໍມັກຜູ້ຊາຍແຫຼະເນາະ ແຕ່ວ່າຜູ້ຍິງຫັ້ນຫຍອກໄດ້ໜ້ອຍໜຶ່ງ. ໂດຍ. ສະນັ້ນຕອນນີ້ມາຂໍເຄຍປະເດັນກັບໜຸ່ມຫຼໍ່ທີ່ຢູ່ທາງດ້ານຂ້າງເນາະ ເປັນຈັ່ງໃດເນາະ ຄືວ່າບໍ່ ອັນນ່າ ມື້ນັ້ນຄືວ່າຫຍອກລໍ້ກັບສາວລິງລິງເອົາແທ້ເອົາວ່າເນາະ ບໍ່ວ່າຈະເປັນເຕັ້ນ ອັນນ່າ ກອດກັນເອົາແທ້ເອົາວ່າເທິງເວທີ ເອື້ອຍນີ້ ເປັນຈັ່ງໃດ? ໂດຍ ກະຮູ້ສຶກດີໃຈທີ່ວ່າໄດ້ຮ່ວມງານກັບລິງລິງ ເພາະວ່າກະຕິດຕາມຜົນງານເພິ່ນມາດົນແລ້ວ ຕັ້ງແຕ່ຕອນເພິ່ນປະກວດແມ່ນຫຍັງນະ. ກໍຮູ້ສຶກດີໃຈ ແລ້ວກະອີກຢ່າງໜຶ່ງເພິ່ນກະເປັນສາວປະເພດສອງຄົນໜຶ່ງທີ່ວ່າສັງຄົມຍອມຮັບອີ່ຫຍັງຊີ້ ແລ້ວກະເພິ່ນກະມີຜົນງານໂດດເດັ່ນຫຼາຍໆຢ່າງ ແລ້ວກະມື້ນັ້ນກະໄດ້ຮ່ວມງານນຳກັນ ເຮົາກະໄດ້ຊ້ອມກັນເນາະ ຊ້ອມກັນ ຊ້ອມກັນ ແລ້ວກະວ່າເຮົາຊິເຮັດຈັ່ງໃດ ແລ້ວກະຄຣີເອດໂຊຈັ່ງໃດໃຫ້ມັນແບບຕື່ນເຕັ້ນປະທັບໃຈກວ່າເກົ່າ. ໂດຍຜ່ານເຮົາກະແມ່ນມີເຮົາ ແລ້ວກະລິງລິງ ຄູ່ກັນໃນມື້ນັ້ນ. ຖາມວ່າມີເຮືອ ບໍ່ແມ່ນເຮືອເດ້ເນາະ ມີເຮືອ ລູບ ລູບກັນ ລູບກັນ. ດຽວຂໍເວົ້າໜ້ອຍໜຶ່ງ ຊີນອັນເຕັ້ນ ຊີນຫຍັງນະ ຊ້ອມໄວ້ໝົດ ແຕ່ຊີນຈູບນີ້ນະ ຖາມໂຄ້ດແມ່ນມີບໍ່ໂຄ້ດ? ບໍ່ມີເລີຍ ເຫັນວິດີໂອແລ້ວເຊີໄພຣສ໌. ຄັນຈູບນີ້ນະ ໂຄ້ດກໍຕ້ອງໄດ້ຈູບກ່ອນ. ເອີ ແມ່ນ ອັນນີ້ເປັນຫຍັງ ຕຽມກັນບໍ່ ຫຼືວ່າຈັ່ງໃດ? ໂດຍກະຕຽມກັນ ມີການແບບລົມກັນຫຼັງເວທີແມ່ນ ແບບບໍ່ບອກດີໄຊເນີກັບໂຄ້ດເລີຍຫັ້ນນະ ປະມານນີ້. ເປັນຈັ່ງໃດລະ? ລະໄດ້ຊ້ອມກັນຢູ່ບ້ານບໍ່? ຢູ່ອັນ ບໍ່ ບ້ານບໍ່ແມ່ນ ບໍ່ໄດ້ໄປຊ້ອມກັນ 2 ຕໍ່ 2 ຕິ? ບໍ່ ບໍ່ ຊ້ອມຢູ່ສະຖານທີ່ແມ່ນ ອັນ ເຂົາເອີ້ນຫຍັງ ຊັບພອດຢູ່ໂຮງແຮມ. ອໍ ໂຮງແຮມຈັນທະປັນຍາຫັ້ນ ຈັນທະປັນຍາ. ອໍ ຢູ່ຫ້ອງນ້ຳໂຮງແຮມ. ແລ້ວເປັນຫຍັງພວກອ້າຍຄືບໍ່ຮູ້? ໂຄ້ດ ທີມງານແຕ່ລະຄົນໄປຊ້ອມກັນໝົດ ແລ້ວພວກອ້າຍຄືບໍ່ຮູ້? ພວກເຈົ້າໄປລັກຊ້ອມກັນຢູ່ໃສ? ເອົາໃຜພິທີກອນນີ້? ດຽວ ເຈົ້າຂອງຫ້ອງເສື້ອສໍ້ເອງ ເພາະອັນນີ້ກໍຢາກຮູ້ເອງ ຕ້ອງຕອບໄດ້ ລາວຖາມ. ໂດຍ ກະ ອີກປະເດັນໜຶ່ງຫັ້ນນະ ຢາກຖາມຫັ້ນນະ ເພາະວ່າແບບເຮົາກໍຮູ້ວ່າມັນເປັນສິລະປະແມ່ນບໍ່? ແມ່ນ ມັນເປັນການສະແດງ. ທີນີ້ມັນກໍມີກະແສທີ່ແບບຄົນບໍ່ຍອມຮັບ ເຮົາກໍຕອບຮັບກັບແບບກະແສນີ້ຈັ່ງໃດ? ເອົາທີລະຄົນກໍໄດ້. ເອົາ ກະທີລະຄົນຊະ. ສຳລັບເຮົາກະ ຖາມວ່າຄົນບໍ່ຍອມຮັບ ອັນນີ້ມັນກະເປັນເລື່ອງຂອງເຂົາເຈົ້າເນາະ ແຕ່ວ່າເລື່ອງນີ້ມັນເປັນການສະແດງ ຄືເຮົາກໍໄປຮຽນການສະແດງມາ ເຮົາກໍຮູ້ສຶກວ່າອັນນີ້ມັນເປັນສິລະປະທີ່ວ່າ ອີ່ຫຍັງເກາະ ເອີ້ນວ່າຫຍັງ? ການສະແດງຄືກັນ ການສະແດງຄືກັນ ແມ່ນລະ ມັນເປັນການສະແດງຄືກັນ. ແລ້ວເຮົາອີກຢ່າງໜຶ່ງ ເຮົາກະເຮັດວຽກເປັນນັກສະແດງນຳ ເປັນນັກຮ້ອງນຳຫຍັງຊີ້ ເຮົາກະດີໃຈທີ່ວ່າເມັນໂຟນເດີປະສົບຜົນສຳເລັດ ກໍຄືວ່າມີຄົນແຮັຊແທັກ ມີຄົນແຊຕະຫຼອດວ່າ ເອີຍ ເມັນໂຟນເດີເດີ ກຳລັງມີກະແສຊ່ວງນີ້ ມີຫຍັງຊີ້ນະ ເຮົາກໍຮູ້ສຶກດີໃຈໃນນາມແບຣນແອມບາສເດີເນາະ. ແຕ່ວ່າເຫຼືອນັ້ນກໍເປັນ ເຂົາເອີ້ນຫຍັງເກາະ ແລ້ວແຕ່ວິຈາລະນະຍານຂອງແຕ່ລະຄົນ. ເຮົາຄິດວ່າສະໄໝນີ້ໂລກມັນເປີດແລ້ວເນາະ ມັນກໍມີຫຼາຍເພດ ເຈົ້າ ເພດທີສາມ ແມ່ນຫຍັງຊີ້ກໍມີຫຼາຍອັນ ແລ້ວກະເວົ້າເລື່ອງຄວາມຮັກຂອງຜູ້ຍິງແດ່ ຜູ້ຊາຍແດ່ ເວົ້າເລື່ອງຂອງເພດທີສາມຮັກກັນແມ່ນຫຍັງຊີ້ນະ ແລ້ວກະທຸກຄົນກໍສາມາດໃສ່ຊຸດເມັນໂຟນເດີໄດ້ທີ່ສຳຄັນ. ດຽວຢ່າຟ້າວ ຢ່າຟ້າວໄປ ຈະໄດ້ເອີ້ນມາຕໍ່ເລີຍ. ບັດນີ້ວິນລີເປັນຄົນທີ່ວ່າໜຸ່ມຫຼໍ່ ເປັນຊາຍໃນຝັນຂອງຫຼາຍໆຄົນເນາະ. ບັດນີ້ຖ້າສົມມຸດວ່າຄວາມຮັກຂອງເຮົາ ເຮົາປິດກັ້ນໂຕເອງບໍ່? ຖ້າຈະມີແບບເພດທີສາມ ຫຼືວ່າຜູ້ຍິງຫຍັງມາມັກຈັ່ງຊີ້ນະ ຫຼືວ່າທອມຈັ່ງຊີ້ນະ. ທອມຫວາ? ເລືອກບໍ່ ຫຼືວ່າຕ້ອງເອົາແຕ່ຜູ້ຍິງ? ທອມກໍມັກແລ້ວຫວາ? ເອົ້າ ລາວເປັນດາລາ ລາວເປັນຄົນດັງເນາະ ກໍຕ້ອງມີ ເອົາ ທອມມັກຜູ້ຊາຍບໍ່ໄດ້ຫວາ? ຫື ກໍມັກໄດ້ຄືກັນ. ແລ້ວແຕ່ຍິງແນ່ ຈັ່ງຊີ້ຫັ້ນນະ ມັກໄດ້ບໍ່? ເອົາຕົວຢ່າງ. ທອມຫວາ? ທອມ ຍັງບໍ່ຄິດ ຍັງບໍ່ຄິດເລື່ອງນັ້ນ ຍັງບໍ່ຄິດ. ແຕ່ວ່າເພດທີສາມໄດ້ເນາະ. ເຮົາມັກຜູ້ຍິງ ແຕ່ວ່າຖາມວ່າເພດທີສາມ ເຂົາເຈົ້າກໍມີຄວາມໜ້າຮັກລະອຽດອ່ອນຂອງເຂົາເຈົ້າຄືກັນ ເຈົ້າ ຄ້າຍຜູ້ຍິງເລີຍ. ເຈົ້າ ເຈົ້າ ແມ່ນລະ ກໍເວົ້າບໍ່ໄດ້ຫຼາຍລາງເທື່ອ. ເພດທີສາມຄືແນມເບິ່ງແຕ່ເອື້ອຍໄກ່ ເອື້ອຍໄກ່ ເອື້ອຍໄກ່ກ້າມໃຫຍ່ຊື່ໆໄດ໋ ຜູ້ຍິງ 100% ໂດຍ ໂດຍ ເອົາ ກະເຂົາເອີ້ນຫຍັງເກາະ ເພດທີສາມເຂົາເຈົ້າກໍມີຄວາມລະອຽດອ່ອນຂອງເຂົາເຈົ້າຄືກັນ. ແຕ່ຖາມວ່າວິນລີມັກແນວໃດ? ວິນລີຍັງມັກຜູ້ຍິງຢູ່. ແມ່ນລະ ເພາະເຂົາຢາກມີຄົນສືບທອດທາຍາດ ແມ່ນຊັ້ນນະ. ດຽວ ອ້າຍຊິຂໍທິດຊູມາຊັບນ້ຳຕາໃຫ້. ທິດຊູກ່ອນ. ຄືວ່າແບບທີ່ດັງຫັ້ນນະ ແມ່ນວ່າຢາກສ້າງກະແສຊື່ໆບໍ່? ຈະດີຫຼືບໍ່ດີຫັ້ນນະ ດັງຍ້ອນວ່າໄດ້ກະແສ. ອັນນີ້ແມ່ນຈຸດໝາຍຂອງເຮົາບໍ່? ອັນນີ້ແມ່ນຖາມດີໄຊເນີບໍ່? ດີໄຊເນີ. ຖ້າຢາກຕອບເນາະ ອັນນີ້ໃຜຊິວ່າຕອບແນວໃດກໍຢ່າ ອັນນີ້ເຮົາໃນຄວາມເລິກໆແລ້ວແມ່ນ ເຮົາເຮັດທຸລະກິດ ເຮົາເຮັດການຄ້າ ເຮົາຢາກໃຫ້ຄົນຮູ້ຈັກເຮົາຢູ່ແລ້ວເນາະ. ຄືເຮົາເຮັດຈຶ່ງ PR ເຮົາຈຶ່ງລົງທຶນເຮັດໂຊອີ່ຫຍັງ ເຮົາຢາກໃຫ້ຄົນຮູ້ຈັກ. ແຕ່ວ່າຢາກດັງບໍ່? ແນ່ນອນວ່າຢາກດັງ ຢາກມີຄົນຮູ້ຈັກ. ເຈົ້າ. ແຕ່ວ່າເຮົາຢາກໃຫ້ຮູ້ຈັກດ້ວຍຜົນງານຂອງເຮົາ ບໍ່ແມ່ນໃນທາງທີ່ບໍ່ດີ. ເຈົ້າ. ແຕ່ວ່າເຮົາເຮັດອອກມາກໍເພື່ອຢາກໃຫ້ມັນມີຫຍັງແປກໃໝ່. ຍັງມີສ້າງຄວາມເອັນເຕີເທນຢູ່ໃນ ແລ້ວກໍເຮັດໃຫ້ແບບ ດ້ວຍຄວາມທີ່ຄອນເຊັບໂຕນີ້ ເຮົາລົມກັນກັບທີມງານ ທັງໂຄ້ດເອງ ທັງນັກສະແດງເອງ ເຊເລັບເອງ ທີ່ວ່າເຊີນມາຫັ້ນນະ ເພື່ອເຮັດໃຫ້ວົງການລາວ ມີຫຍັງທີ່ໃໝ່ແປກໃໝ່. ຕັ້ງແຕ່ມື້ນັ້ນທີ່ອ້າຍໃຫຍ່ໂທມາ ອັນນີ້ປົກກະຕິເນາະ ເຈົ້າ ຕາມທີ່ວ່າອ້າຍໄກ່ເຫັນ ເຮົາຈະບໍ່ຄ່ອຍເຮັດໂຊໃຫ້ໃຜຢູ່ແລ້ວ. ອໍ. ຄືຕັ້ງແຕ່ສະໄໝລາວມິວສິກອະວອດອີ່ຫຍັງ ກໍຄືເຮົາທຸກຄົນເປັນຄົນຂຸ້ນຂ້ຽວເລື່ອງໂຊ. ແລ້ວເປັນຫຍັງຄືຕົກລົງເຮັດວຽກກັບໃຫຍ່? ມື້ນັ້ນອ້າຍໃຫຍ່ໂທມາ 6 ໂມງເຊົ້າ 6 ໂມງເຊົ້າ ເພາະບໍ່ໄດ້ນອນເລີຍ ຄິດຄອນເຊັບຕອນ 2 ໂມງອອກ. ພໍດີມີແຮງບັນດານໃຈ ຄິດ ມາປຶບໆໆ ວາງມາ ຊິເຮັດຫຍັງແດ່ຫຍັງແດ່. ກ່ອນອື່ນໝົດ ຄັນຊິເຮັດໂຊແບບນີ້ ເປັນມີດີເຈ. ໂດຍ. ແລ້ວເຈົ້ານັ້ນໃຫ້ເຈົ້ານາຍຄອຍເວົ້າເປັນລົງເລິກ. ເຈົ້າ. ຊິຕິດຕໍ່ຫາໃຜ? ຕ້ອງຕິດຕໍ່ຫາຜູ້ນີ້ ຢູ່ລາວກັບຜູ້ນີ້. ແມ່ນ ແມ່ນ ແມ່ນ. ແຕ່ເຮົາເປັນຄົນຄືປະມານວ່າ ເຮີ້ຍ ຖ້າວຽກມັນບໍ່ສຸດ ບໍ່ເຮັດແບບ ຄັນເຮົາເຮັດຫຍັງກໍຄືຕ້ອງສຸດຍອດອະ ຕ້ອງແບບເຕັມ. ຕັມ ຕ້ອງສຸດ ທີ່ ຕ້ອງເຕັມທີ່ ຄືມີໄອເດຍຫຍັງ ມີຄວາມຄິດ ມີຄວາມຢາກນຳສະເໜີຫຍັງໃຫ້ທາງຄົນລາວໄດ້ເຫັນ ໄດ້ສິ່ງໃໝ່ໆ ໂດຍສະເພາະເຮົາເອງເປັນຄົນທີ່ມັກເຮັດຫຍັງສິ່ງໃໝ່ໆຢູ່ແລ້ວ ທີ່ວ່າ ເຈົ້າ ເຈົ້າ ນຳສະເໜີໃຫ້ວ່າ ເອີຍ ປະເທດລາວເຮົາກໍມີ ຄືເຮົາເອງກໍມີຖືກໂຈມຕີທີ່ຜ່ານມາ ກໍມີກະແສແບບນີ້ຄືກັນ ແຕ່ມອງໃນທາງກັບກັນກໍຄື ຄົນລາວຍັງບໍ່ມີໃຜເຮັດເທື່ອ. ເຈົ້າ ສະນັ້ນເຮົາກໍຄວນຈະພູມໃຈໃນສິ່ງທີ່ວ່າ ຄົນລາວເລີ່ມເຮັດລະ. ເຈົ້າ ເລີ່ມທະຍອຍກັນເຮັດອອກມາ ເລີ່ມມີແຟຊັ່ນໂຊ ເລີ່ມມີນັກຮ້ອງ ເລີ່ມມີນັກສະແດງຂຶ້ນມາ. ເປັນຜົນງານທີ່ຄົນລາວໄດ້ເຫັນວ່າ ແມ່ນແລ້ວ ຄົນລາວເປັນເອງເຮັດໄດ້. ແມ່ນ ແມ່ນບໍ່ເນາະ? ເຈົ້າ ໂດຍ ແລະ ໃນສ່ວນນ້ອຍຫັ້ນນະ ເລື່ອງກະແສ ໂດຍ ໃນທາງທີ່ລົບຫັ້ນນະ ຮູ້ສຶກຈັ່ງໃດ? ສຳລັບນ້ອຍກະເສີຍໆເດ້ ແຕ່ວ່າເພາະວ່າເຮົາສະແດງອອກມາ ເຮົາຮູ້ຢູ່ແລ້ວວ່າ ຄືສຳລັບນ້ອຍຄວາມຄິດແມ່ນ ຖ້າເຮົາໄດ້ຮັບບົດບາດໃດໜຶ່ງທີ່ເຮົາສະແດງຢູ່ເທິງສະເຕຈ ຫຼື ເວທີ ເຮົາກໍຕ້ອງເຮັດອອກມາໃຫ້ຄົນຮູ້ສຶກວ່າມັນແມ່ນແທ້ ອິນ ຄວາມອິນຂອງເຂົາ ເຂົາຈະຕ້ອງເບິ່ງອອກວ່າ ແມ່ນຄືສະແດງແທ້ ຫຼືວ່າເປັນແທ້ ຫຼືແມ່ນຫຍັງ. ສະນັ້ນເຮົາພູມໃຈແລ້ວວ່າເຮົານະເຮັດດີ. ຄືວ່າເຮົາຊື່ສັດກັບອາຊີບຂອງເຮົາ. ແມ່ນ ຖືວ່າເຮົາເຮັດໃນໜ້າທີ່ເຮົາອອກມາດີທີ່ສຸດ. ສ່ວນກະແສຄົນທີ່ຈະວ່າວິພາກວິຈານດ້ານດີ ດ້ານລົບ ຫຼື ດ້ານອີ່ຫຍັງກໍແລ້ວແຕ່ ເຮົາກໍຮັບຟັງ ຄືນ້ອຍບອກແຫຼະ ຮັບຟັງໂດຍ. ກັບອີກປະເດັນໜຶ່ງເນາະ ທີ່ວ່າຢາກຈະຖາມກັນຊະເຫຼືອເກີນເລີຍ ປະເດັນນີ້ຮ້ອນແຮງ ເຂົາເຈົ້າເວົ້າວ່າທາງເມັນໂຟນເດີນີ້ໄດ້ໄປກັອບປີ້ຫ້ອງເສື້ອຊື່ດັງຂອງປະເທດເພື່ອນບ້ານມາ ອັນນີ້ແມ່ນແທ້ບໍ່ອັນນີ້? ຄັນເວົ້າເລື່ອງໂຕນີ້ເນາະ ເຮົາຢາກຂໍອະທິບາຍ ທີ່ຈິງນະ ເຮົາມີຫຼາຍຊີນ ແລະ ຄອນເຊັບຂອງເຮົາ ຖ້າເບິ່ງດີໆ ມັນຈະແຕກຕ່າງ. ໂອ້ ບໍ່ວ່າຈະເປັນຊີນທຳອິດ ຊີນເປີດ ດ້ວຍຄວາມຮັກທີ່ກຸ້ມກິ່ມຂອງໃນສາມຄົນ ສາມຄົນ ແລະ ອັນທີສອງກໍແມ່ນຟີນາເລ່ ແບບມີຄວາມຮ້ອນແຮງ ແຕ່ຮ້ອນແຮງແບບແຂງແຮງ ແລະ ຊີນທີ່ວ່າທີ່ເປັນ ແລະ ມີຊີນນີ້ແຫຼະທີ່ມີຊີນຄົນທີ່ເວົ້າເຖິງຫຼາຍ ແລະ ເປັນກະແສຫຼາຍສຸດ ກໍຄືຊີນຈູບກັນລະຫວ່າງຜູ້ຍິງກັບຜູ້ຍິງ. ທີມຄິສ. ແມ່ນ ແລະ ທີ່ຈິງມັນເປັນໂຕແບບນີ້ ຄັນເຮົາຊິອະທິບາຍກໍຄື ດ້ວຍການສະແດງ ດ້ວຍການຮຽນຮູ້ ເຮົາໄປເບິ່ງຮຽນຮູ້ຫຍັງມາຫຼາຍໆອັນ ບໍ່ວ່າຈະເປັນ ເຈົ້າ ທັງຂອງເພື່ອນບ້ານ ບໍ່ວ່າຈະເປັນຂອງທາງຕ່າງປະເທດ ມັນເປັນອັນນີ້ທີ່ມັນມີກັນທີ່ດົນມາແລ້ວ ແຕ່ວ່າເຮົາເຫັນແລ້ວກໍຄອນເຊັບຫັ້ນ ເຮົາເອົາມາ mix and match ກັນ ແລ້ວເປັນອິນສະໄປເຣຊັນ ຖືວ່າເປັນອິນສະໄປເຣຊັນອັນໜຶ່ງ. ເຈົ້າ ແຕ່ຄັນເບິ່ງຊີນທັງໝົດແທ້ໆລະ ຄັນວ່າເປັນງານກັອບປີ້ ມັນຈະຄືກັນໝົດເລີຍ ແຕ່ອັນນີ້ໄປເບິ່ງດີໆ ມັນດີເທວລາຍລະອຽດມັນແຕກຕ່າງ. ເຊິ່ງກໍບໍ່ໄດ້ວ່າຈະໄປກັອບປີ້ ແຕ່ຄວາມໝາຍກໍຄືເຮົາຮຽນຮູ້ ແມ່ນ ຈາກສິ່ງທີ່ມີແລ້ວເອົາມາປະສົມປະສານ ປັບປຸງໃນໂຊຂອງເຮົາ. ເປັນໂຕຂອງເຮົາ. ເປັນໂຕ ແມ່ນ. ເພາະທີ່ຈິງແລ້ວໂຊແບບນີ້ນະ ມັນມີມາແຕ່ດົນລະ ແຕ່ຢູໂຣບພຸ້ນແຫຼະ. ເຈົ້າ. ບໍ່ແມ່ນວ່າ ແມ່ນແລ້ວ ບໍ່ແມ່ນວ່າເຮົາເອົາຂອງເພື່ອນບ້ານມາ. ເຈົ້າ ຍ້ອນວ່າບ້ານເຮົາຕິດໃນການເບິ່ງເພື່ອນບ້ານຫຼາຍ. ແມ່ນ. ເຂົາເຈົ້າເຫັນໃນໂຕ ແມ່ນ ເພື່ອນບ້ານ. ແມ່ນ. ໂດຍທີ່ວ່າເຂົາເຈົ້າບໍ່ເຫັນທາງຢູໂຣບ ຝັ່ງຢູໂຣບມັນເປັນແບບໃດ. ອາເມລິກາ. ເຈົ້າ. ທີ່ຈິງມີມາດົນລະ. ເຈົ້າ ເຈົ້າ ກໍຖືໄດ້ວ່າເຄລຍສຳລັບເລື່ອງນີ້ເນາະ ກໍຄືເຮົາບໍ່ໄດ້ກັອບ ແຕ່ເຮົາເບິ່ງເພື່ອທີ່ຈະມາປະຍຸກ ມາສ້າງສັນໃຫ້ສິ່ງດີໆມັນເກີດຂຶ້ນໃນສິ່ງທີ່ເຮົາເປັນ. ສະນັ້ນຕອນນີ້ເນາະ ເຮົາໄດ້ສຳພາດ ໄດ້ຮູ້ ໄດ້ເຈາະເລິກລົງໄປເຖິງເລື່ອງແບບຮ້ອນໆ ເຜັດໆ ກັນໄປແລ້ວເນາະ ແຕ່ວ່າເຮົາກໍໄດ້ຮູ້ເຖິງເຈດຕະນາທີ່ດີຂອງທຸກໆຄົນເລີຍ ທີ່ວ່າຕ້ອງການຢາກຈະໃຫ້ທຸກໆຜົນງານນັ້ນອອກມາດີ ແລ້ວກໍເປັນທີ່ຍອມຮັບຂອງທຸກໆຄົນເນາະ. ສະນັ້ນເຮົາກໍຊ່ວຍກັນສ້າງສາພັດທະນາ ແລ້ວກໍທີ່ສຳຄັນແມ່ນຊ່ວຍສ້າງສີສັນໃຫ້ວົງການຂອງເຮົານັ້ນມີແນວຕື່ນຕາຕື່ນໃຈໄປຕະຫຼອດເລີຍເນາະ. ໂດຍ ແລະທີ່ສຳຄັນຕອນໄລຍະທຳອິດນີ້ຍັງແຊບຂະໜາດນີ້ແລ້ວ ໄລຍະທີສອງນີ້ແຮ່ງແຊບກວ່າເກົ່າອີກເນາະ ແຕ່ຈະແຊບແບບໃດ ຈະຕ້ອງໄດ້ມາພົບກັນໃນໄລຍະຕໍ່ໄປ.